ໂອ້ໂຕ ພີ່ນ້ອງເອີຍ ພາຍຸເຂົ້າມາບາດນີ້ກໍພັດເສື້ອຜ້າໜ້າແພຕົກເບິດແລ້ວ. ລີບກູ້ເລັວໆ ນ້ອງແຕ ໄປທາງໃດເບິດ? ເບິ່ງກ່ອນ. ໂອ້ ນ້ອງໆ ພາກັນເຮັດຫຍັງອັນນີ້? ພາກັນເລື່ອງໃດຈັ່ງບໍ່ກູ້ເສື້ອຜ້ານີ້ເນາະ? ເລື່ອງໃດຈັ່ງບໍ່ກູ້ເສື້ອຜ້ານະ? ຝົນມາເອົາບໍ່ໄດ້ທັນນະ. ເອົາແລ້ວ ຕົ້ນເຮົາບໍ່ນີ້ ຄົນເຕ້ຍມາຈັບນີ້. ເປັນຫຍັງຕຸກ ເມືອລະບໍ່ຊ່າງນະ? ເມືອແຕ່ເຊົ້ານະພຸ້ນ. ເປັນໃດຊ່າງເມືອແລ້ວ ອຸກບໍ່? ແລ້ວກໍງອຍຕັ້ງທີ່ລະນີ້. ໂອ້ ອັນນີ້ມັນເຫຼືອບໍ່ຕົວນີ້? ມັນເຫຼືອໃສ່ນີ້ໄດ້ນີ້. ເບິ່ງ ຂ້ອຍຊິເບິ່ງນີ້ ແນມຂ້ອຍເດີ ແລ່ນຮັບໄດ້ ໂທລະສັບຂ້ອຍແຕກໄດ້ ລົມພັດມານະ. ໂອ້ ມັນຊິຍາກຫຍັງນີ້ ຜູກໃສ່ຫົວນັອດນີ້ຫັ້ນນະ ຜູກໃສ່ນີ້ ແລ້ວກໍຜູກໃສ່ຫົວນັອດຫັ້ນນະນີ້. ງ່າຍຢູ່ ງ່າຍຢູ່ ງ່າຍຢູ່. ງ່າຍຢູ່ບໍ່ບອດວ່ານະ? ເອີ ມີລວດບໍ່ລະ? ມີແຕ່ລວດນີ້ເລີຍ. ລວດນ້ອຍເດ້ຊະ ນະນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ໂອ້ໂຕ ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນຍາມແລງ ຕາເວັນໃກ້ຊິຕົກເນາະ ມືດຟ້າ ມືດຝົນ ພາຍຸກຳລັງຊິມາຖະຫຼົ່ມຫຼັງຄາ ທົດສອບຫຼັງຄາໃໝ່. ອໍ ໂທ້ ພີ່ນ້ອງເອີຍ ໂພດເຫຼືອດອກອັນນີ້ ມືດຝົນ ເຮົາຫາກະເຂົ້າມາ ຊິໄດ້ຊິຖ່າຍຄລິບຈົບແບບນີ້ພີ່ນ້ອງ. ລົມແຮງພີ່ນ້ອງເອີຍ ຕອນນີ້ກະໄດ້ ຕ້ອງຟັງບັນຍາກາດລົມ ສຽງບໍ່ທຳມະດາເດ້ ສຽງມັນເປົ່າ ອັນນີ້. ໂອ້ ຫຼັງຄາຍັງອີກແຜ່ນ ຂ້າງລະແຜ່ນເນາະ. ພາຍຸມາກ່ອນ ແມ່ນຊັ້ນກະຮຽບຮ້ອຍແລ້ວ ພາຍຸບໍ່ມາ. ນີ້ພາຍຸມາ ເຮັດອັນເຕັງສັງກະສີໄວ້ຈັບເຈືອບາດນີ້. ຄັນຢ້ານອັນມັນປິວໄປນະ. ອໍ ຕະມຸງຫຼັງຄານັ້ນໄດ້ກະພຽງກັນກະເດາະນີ້ ສົມກັບເປັນຊ່າງອີ່ຫຼີພີ່ນ້ອງເອີຍ. ອັນນີ້ເພິ່ນຈັ່ງເອີ້ນວ່າຊ່າງ. ເຮັດດີເຂົາເອີ້ນກະຊ່າງເນາະ. ແມ່ນ ໂອ້ຍ ຊ່າງມັນ. ໂດຍ ໂດຍ ໂດຍ. ບໍ່ແຊນໄປທາງໃດແລ້ວກີ້ນີ້? ໄປລີ້ແລ້ວບໍ່? ໄປເບິ່ງກ່ອນ. ຮະ ບໍ່ແຊນປົບພາຍຸໄປລີ້ຢູ່ລົດແລ້ວບໍ່ກີ້ນີ້? ເພິ່ນໄດ້ເປີດກະຈົກ ປິດກະຈົກ ໂອ້ ເພິ່ນຢ້ານພາຍຸແລ່ນໄປເລີຍ. ສະບາຍດີເດີ ສະບາຍດີ. ໂດຍ ບອດຄົນຫຼໍ່ເນາະ. ເອົາແລ້ວ ເວົ້າສ່ຳລູກ ເວົ້າສ່ຳລູກສາວເທືອງເຫັນຂ້ອຍນີ້ ເລີ່ມອຸກລະ. ຫຼໍ່ບໍ່? ເຂົາວ່າ ໂອ້ຍ ເຂົາຍ້ອງກິນຂະໜົມເດ້. ເອີ ທຳມະດາ. ໂອ້ ໄດ້ຫຍັງໄວ້ກິນແລງນີ້ນ້ອງໂອ? ດັງໄຟໜຶ້ງເຂົ້າ. ສະບາຍດີ. ໂອ້ ດັງໄຟໜຶ້ງເຂົ້າ ພາຍຸມານີ້ນະ. ບໍ່ ແຕ່ເຮັດໃດຊິ ພາຍຸເລີຍ ຕິດບາດນີ້ ບ່າວສາລີ. ໂອ້ ຫັ້ນ ເລີ່ມຄູມາໃສ່ກັນແລ້ວເດ້. ເຮັດເຟືອງໄດ້ດອກໜຶ່ງຫະ. ເຮັດເຟືອງ ເຮັດເຟືອງແລ້ວ ແບບ ຄືດອກໃຫຍ່ແທ້. ຫຼືເຮັດຕີນແຮດວະ? ຮະ? ເຮັດຕີນແຮດ ເຮັດຕີນແຮດ. ອໍ ຕຽມກິນແລງນະຫະເນາະ. ແມ່ນ. ຢູ່ຊຸມແຊວພີ່ນ້ອງເອີຍ. ອໍ ໂຕ ຕ້ອງຫານັ້ນເລີຍ ເຮັດຫາໄມ້ອ້ອຍເນາະ. ແມ່ນ. ໄມ້ອ້ອຍກ່ອນ ແລ້ວຈັ່ງ ໂອ້ ລົມແບບນີ້ ຢ້ານໄດ້ດັງໃນຕູບນີ້ກໍໄດ້. ບໍ່ ລາວເຂົ້າດັງຢູ່ຂ້າງລ່າງກໍໄດ້ບາດນີ້ເນາະ. ມັນມຸງລະເດ້. ແມ່ນ. ບໍ່ ຢ້ານມັນໄປປຸບກວ່ານີ້ແລ້ວ. ໂອ້ ຝົນຕົກມາໃສ່ຫຼັງຄາ ນ້ຳໂຕນລົງມາໃສ່ຫຼັງຄານີ້ກໍເຕີບໜຶ່ງແລ້ວຮອບນີ້. ຕຽມຕົວດີໆ. ອໍ ແລ້ວເນາະ. ໂອ້ຍ ນີ້ລະຫິວອອກມາແລ້ວ ມັນພັດລົມເດ້ນ້ອງໂອຍ. ຢ່າມັນພັດ ຢ່າມັນບໍ່ ຕິດໄວໂພດແລ້ວບາດນີ້. ພັດລົມແບບນີ້ ຊ່ຳໃຊ້ພັດລົມເອົາ. ແຕ່ເກົ່າມາເຫັນສາມຊ່າງມາ ມານີ້ຄືສີ່ເນາະນີ້. ມາມື້ຕະບິດກໍສີ່ເນາະ. ແມ່ນວະ? ຫຼືວ່າມາເຊັກງານເຮັດບໍ່ຮຽບຮ້ອຍລະຊິສັ່ງຮື້ໃໝ່ບໍ່ ຫຼືວ່າແນວໃດອັນນີ້? ຫັ້ນ ເປັນຫຍັງຫັ້ນນະ? ຂ້ອຍເວົ້າໄວ້ໃຫ້ຂ້ອຍນະ ຈັກແຜ່ນຈັກໃດ ເຊື່ອງ ເອົາມືເຮັດຕັ່ງນັ່ງດັງໄຟໜຶ້ງເຂົ້າເນາະ. ໂອ້ຍ ຢອກ ຢອກ ຈ້າງເອົານະ. ຢອກ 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 ເລີ່ມຊິເອົາອີກແລ້ວ. ອ້າໂຕ ພາຍຸເຂົ້າມາແລ້ວບາດນີ້. ອ້າວ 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 ບໍ່ສຸກຫວດເຂົ້ານະ ມັນລົມແບບນີ້ບໍ່ແມ່ນຫຍັງເນາະ ມັນກົ້ນໝໍ້ໜຶ້ງບໍ່ຮ້ອນເນາະ. ຕ້ອງຫາແນວ ຕັ້ງບໍ່ນານັ່ງ. ມັນບໍ່ມີນະ ຕັດເນາະ ມື້ອື່ນເພິ່ນຈັ່ງເຮັດ ໄດ້ຈັ່ງເຮັດ ຕັ້ງນັ່ງ. ປູສາດໄດ້ອັນນີ້ ທາງພໍ່ບ້ານເພິ່ນເມືອລະ. ໃນລົດເພິ່ນໄດ້ ຊ້ອນລົດເພິ່ນໄດ້. ໂອ້ ພີ່ນ້ອງເອີຍ ມື້ແລກນັ່ງເດີ ລົດນັ້ນ ໃຫ້ເອົາໄປແປ້ນມາ ມື້ແລກ ກໍລົດຕະຫຼອດນີ້ ເພິ່ນເວົ້າແກ້ບໍ່ໄດ້ວ່າ ເປັນຫຍັງແກ້ບໍ່ໄດ້ ໄປກັນແມ່ ໄປໂສດເນາະ ເປັນເຂົາເອງ ພີ່ນ້ອງເອີຍ. ກັບແລ້ວ ຊ່າງເຮົາກັບແລ້ວບາດນີ້ ຊ່າງກັບແລ້ວ ບໍ່ແມ່ນຊ່າງກໍຊິກັບຄືກັນຈັກໜ້ອຍນີ້ເນາະ ກໍຊິກັບຄືກັນ ກັບຄືກັນ ພີ່ນ້ອງເອີຍ ເພາະວ່າຟ້າຝົນພາຍຸມາແລ້ວ ສຽງຝົນບໍ່ອໍມານີ້ ຂ້ອຍວ່າຢູ່ໄດ້ເດຕຽມ ຮະ ລົມ ລົມແບບໃດ ຄືລົມເມັດບໍ່? ບໍ່ແນ່ໄດ້ເນາະ ບ່າວສາລີ ບໍ່ວ່າ ໂອ້ ຄັນເປັນລົມເມັດນີ້ອຸກເຕີບໄດ້ຂ້ອຍ ອອກປຶ້ມມາເລີຍເນາະ ແມ່ນ ເປັນລາວກັບບໍ່? ກັບແລ້ວບໍ່? ມາເລີຍ ກັບບໍ່ ແທ້ເລີຍ ຢ້ານໄດ້ຕິ. ຄັກລະບາດນີ້ ເຂົ້າມາເຊົາກະລ່າງກໍໄດ້ ບໍ່ໃຊ່ໄດ້ມຸງນະ ມຸງແລ້ວລະເຊົາກະລ່າງນີ້ກໍໄດ້ ໄດ້ ເນາະ. ອໍ ມື້ນີ້ຄືຊິແຮງຢູ່ເດ້ ອໍ ລົມຄືຊິແຮງແທ້ວ່າມື້ນີ້ວະ ອ້າວ ພາຍຸເນາະ ຕົ້ນໄມ້ ຕົກຄືຕົກເກຍໄປເດ້ເນາະ ຕົກຄືດີເນາະ ເປັນຕາຢ້ານເດ້ ແມ່ນ ເປັນຕາຢ້ານແຮງ ຂ້ອຍແຮງແຕ່ລະຂີ່ຜູ້ດຽວ ໃຫ້ນ້ອງໂອແລ້ວເມືອນຳ ແມ່ນແຫຼະ ບໍ່ມີໝູ່ບໍ່? ໂຢ ເຮັດໄດ້ຊະ ບໍ່ ຂີ່ລົດໃຫຍ່ຢ້ານ ກໍບໍ່ ຮະ ຢ້ານໄດ້ຂີ່ລົດໃຫຍ່ນະ ຫັ້ນເດ້ ມັນໃຫຍ່ໂພດບໍ່? ຊິຂີ່ໄດ້ ຂ້ອຍຂັບບໍ່ເປັນເນາະ ຫັ້ນເດ້ ແຕ່ວ່າຂັບເປັນນີ້ ຂ້ອຍຊິໃຫ້ເຈົ້າຢູ່ ຂ້ອຍຊິເມືອ ໂອ້ຍ ເວົ້າໄປລະບາດ ຮູ້ຈັກທາງເມືອແລ້ວບາດນີ້ ແລ້ວກໍລົມກ່ອນນະ ແລ້ວກໍລົມ ຍອມຮັບເລີຍພາຍຸມານີ້ ໄປນີ້ບໍ່ທັນກໍອອກແກ້ງແຫຼະນ້ຳນະ ເນາະ ບ່າວສາລີ ໂດຍ ນ້ອງເພິ່ນດັງໄຟໜຶ້ງເຂົ້າພີ່ນ້ອງເອີຍ ເດ້ ຜ້າຫົ່ມຜ້າແພໄວ້ ຄືບໍ່ເກັບ ຈັກຜ້າຫົ່ມໃຜຊະນະ ນ້ອງໂອ ຂອງເຈົ້າບໍ່? ຂອງໃຜເນາະບາດນີ້ ໂອ້ ເບິ່ງໄປບອກເຂົາກ່ອນເນາະ. ເບິ່ງກ່ອນ ມືດຄືຢູ່ພີ່ນ້ອງເອີຍ. ມາແຕ່ໃສປ້າແກ້ວ? ສະບາຍດີ. ມາແຕ່ໃສ? ໄປເອົາເຄື່ອງແດ່ ໄປຫາໜໍ່ໄມ້ ເກັບຫັ້ນເກັບນີ້ແຫຼະ. ອໍ ເອົາ ກະທິງກໍໄປແຕ່ເຊົ້າພຸ້ນ ບໍ່ເຫັນ ເຂົ້າຍັງຄືເກົ່າຢູ່ ກັບປາທູຕົວໜຶ່ງ ຄືໄປນຳເຫັນຢູ່ກິນ. ອໍ ເບິ່ງແດ່ພຸ້ນ. ສະບາຍບໍ່ບາດນີ້ ໄດ້ຫົວລະອັດໄວ້ນະ? ເອົ້າ ກໍສະບາຍແລ້ວ ຫົວບໍ່ໄດ້ເຂົ້າເນາະ. ໂອ້ ເອົາ ດີ ດີ ດີ. ແມ່ນ. ປ້າແກ້ວເພິ່ນມາແຕ່ວຽກ. ເອົາ ນ້ອງແຕ ຝົນມາແລ້ວ ມາເອົາແມ່ຜ້າຫົ່ມນີ້ ມັນບໍ່ທັນເດ້. ໂອ້ ບໍ່ແມ່ນຂ້ອຍເວົ້າຫຼິ້ນເດ້ ສຽງໂກກໆມາລະ. ໂດຍ ມາເອົາແມ່. ປາດໂຕ ໃຜຍ່ຽວໃສ່ບ່ອນນີ້ ແໝ. ໄປເບິ່ງທາງນັ້ນກ່ອນ ເພິ່ນເຮັດຫຍັງຄືບໍ່ມາກູ້ຜ້າຫົ່ມ ພີ່ນ້ອງເອີຍ. ປັງ ໄປ ພີ່ນ້ອງ ເຂົາເບິ່ງນັ້ນນະ ໄປເບິ່ງນ້ອງແຕກ່ອນ ເພິ່ນເຮັດຫຍັງ ວ່າຊັ້ນເດ້. ປະໂຕ ພີ່ນ້ອງເອີຍ ພາຍຸເຂົ້າມາບາດນີ້ກໍພັດເສື້ອຜ້າໜ້າແພຕົກເບິດແລ້ວ. ລີບກູ້ເລັວໆ ນ້ອງແຕ ໄປທາງໃດເບິດ? ເບິ່ງກ່ອນ. ໂອ້ ນ້ອງໆ ພາກັນເຮັດຫຍັງອັນນີ້? ພາກັນ ເລື່ອງໃດຈັ່ງບໍ່ກູ້ເສື້ອຜ້ານີ້ເນາະ? ສະບາຍດີເດີ ເອີ ເລື່ອງໃດຈັ່ງບໍ່ກູ້ເສື້ອຜ້ານະ? ຝົນມາເອົາບໍ່ໄດ້ທັນນະ. ເອົາແລ້ວ ຕົນເຮົາບໍ່ນີ້ ຄົນເຕ້ຍມາຈັບນີ້. ແມ່ນຫຍັງຕຸກ ເມືອລະບໍ່ຊ່າງນະ? ເມືອແຕ່ເຊົ້ານະພຸ້ນ. ເປັນໃດຊ່າງເມືອແລ້ວ ອຸກບໍ່? ແລ້ວກໍງອຍຕັ້ງທີ່ລະນີ້. ໂອ້ ທີນີ້ມັນເຫຼືອບໍ່ຕົວນີ້? ມັນເຫຼືອໃສ່ນີ້ເດ້ນີ້. ເບິ່ງ ຂ້ອຍຊິເບິ່ງນີ້ ແນມຂ້ອຍເດີ ແລ່ນຮັບໄດ້ ໂທລະສັບຂ້ອຍແຕກໄດ້ ລົມພັດມານະ. ໂອ້ ມັນຊິຍາກຫຍັງນີ້ ຜູກໃສ່ຫົວນັອດນີ້ຫັ້ນນະ ຜູກໃສ່ນີ້ ແລ້ວກໍຜູກໃສ່ຫົວນັອດຫັ້ນນະນີ້. ງ່າຍຢູ່ ງ່າຍຢູ່ ງ່າຍຢູ່. ງ່າຍຢູ່ບໍ່ບອດວ່ານະ? ເອີ ມີລວດບໍ່ລະ? ມີແຕ່ລວດນີ້ເດ້ນີ້ ລວດນ້ອຍເດ້ຊະ. ໂອ້ຍ ນະນີ້ ນ້ອງບອຍ ເອົາໂລດ ລວດນ້ອຍນີ້ ຫາແນວມາຕັດ. ເຈົ້າຫາຫຍັງດຽວນີ້? ຊິເຮັດກ່ຽວກັບທໍ່ລົດໄຖພຸ້ນບໍ່ດຽວນີ້? ບໍ່. ໂອ້ຍ ຫາໄມ້ຄ້ອນຊິຕອກໃສ່ຫັ້ນແຫຼະນີ້. ຊ່າງກໍເມືອເບິດເລີຍນະ ໄມ້ຄ້ອນສັ້ນ ໄມ້ຄ້ອນຍາວກະ ໄມ້ຄ້ອນເອົາອັນໜຶ່ງແມ່ຕຸ ເອີ ໄມ້ຄ້ອນຍາວໆນັ້ນນະ. ບໍ່ ໄມ້ຄ້ອນເອົາອັນໜຶ່ງ ໄມ້ຄ້ອນລ່າມໄມ້ນະ. ແນວນັ້ນ ລົມກໍລົມແທ້ໆ ເບິ່ງຂ້ອຍມາບັງເຮືອນກ່ອນ ຈັກວ່າຊິບໍ່ລົມເນາະ. ແມ່ນອີ່ຫຼີເດ້ນີ້ ພີ່ນ້ອງເອີຍ ມືດຝົນຊິຕົກ ມາບັງເຮືອນແລ້ວບໍ່ລົມປານໃດເດ້. ແຕ່ຫຼານເຈົ້າແຕ່ ນີ້ນ້ອງນີ້ ຜູກນີ້ຊະກ່ອນນີ້ ແລ້ວກ່ຽວດຶງຂຶ້ນໄປຜູກຫົວນັອດ. ຈັບໃຫ້ເຮົາດູ ຄ່ອຍ ຄ່ອຍ ຄົນນ້ອຍໃຫ້ບໍ່? ເອີ ນັ້ນເດ້ ເຖິງວະ ຜູກ ອ່ະ ຈັບນີ້ ຂ້ອຍຊິຜູກນີ້ ມັນເຕື່ອຍລົງ ເບິ່ງຢ່າພັກ ແລ້ວຈຶ່ງເຮັດໃຫ້ມັນເຕື່ອຍກໍໄດ້. ເອົ້າ ຢື້ຜູກ ຜູກຫົວນັອດນະ ກ່ຽວຫົວນັອດນະ ກ່ຽວຫົວນັອດພຸ້ນ ມັນຈັ່ງດຶງອອກມານະ. ກ່ຽວໃສ່ໂລດຫົວນັອດນະ ແລ້ວຕົວນີ້ເຮົາກໍມັດຂຶ້ນສູງກວ່ານີ້ ແບບນີ້ ກ່ຽວໃສ່ ອໍ ພີ່ນ້ອງເອີຍ ເຮັດທາງລິນຕຽມພ້ອມແລ້ວ ຊິບໍ່ອ້າມຊະບໍ່ນີ້? ສຳບາຍລະບາດນີ້ ໃຜກໍໄດ້ຮົ້ວລະ ຢູ່ຮົ້ວໃຜຮົ້ວມັນເນາະ. ເອີ ຂອງຂ້ານ້ອຍກໍມີຄືກັນຮົ້ວ ຍອມແລ້ວຂ້ອຍນະ ເຈົ້າກໍມີຄືກັນ ດີໃຈນຳ. ໂດຍ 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 ຢູ່ດຽວ ເຮັດກິນແລງຍັງປ້າແກ້ວ? ໂດຍ ຍາຈ້າ ທັນມາຮອດເຂົ້າແລ້ວເດ້. ເອີ ມາແລ້ວບໍ່ນຳກະດິ ບໍ່ມີອັນຕະກ້າເກັບໃສ່ບໍ່ເສື້ອຜ້ານີ້? ງຸ້ມເອົາມັນ ໂອ້ ມັນມາແລ້ວໄດ໋ຝົນນະ ບໍ່ໄດ້ເວົ້າຫຍອກເດີ. ເອີ ມື້ຄືນນີ້ກໍລົງມາ ດຽວມາລູກ ດຽວມາ. ອໍ ຕົວບັນຍາກາດຍາມຝົນອັນນີ້. ຕອນແລງນ້ອງກໍນອນຢູ່ຫັ້ນບໍ່? ມາຕອນແລງກໍນອນຢູ່ຫັ້ນບໍ່ນ້ອງນະ? ມັນໄຫ້ ມັນແອວ ມີວັນສິນເດ້. ສະບາຍແລ້ວບາດນະ ມຸງລະ ພື້ນທີ່ຝົນກໍບໍ່ມີທາງນີ້ເນາະ. ມັນຕັນຄອງນ້ຳໄດ໋ນ້ອງເອີຍ ເພາະວ່າມັນໄຫຼກ່ຽວຫ້ອງນ້ຳພຸ້ນ ເວລານ້ຳໄຫຼ. ຮະ? ໂອ້ ບໍ່ຕ້ອງຫ່ວງດອກ ບໍ່ໃຫ້ຫ່ວງຂ້ອຍ ແລ້ວຊິຫ່ວງໃຜຊັ້ນນະ? ບໍ່ຫ່ວງຂ້ອຍຈັກດີ້ ນ້ອງຕຸກ ບໍ່ຕ້ອງຫ່ວງລາວດອກ ເຂົາວ່າ ປ້າແກ້ວ ນ້ອງຕຸກບອກນະ. ໂອ້ ຄັກອີ່ຫຼີ ຕົ້ນໝາກມ່ວງອັນນີ້ ຂ້ອຍກໍຢາກໄດ້ຢູ່. ຕົ້ນເທົ່າໃດນ້ອງແຕ? ຢາກໄດ້ອີກສອງຕົ້ນ. ບໍ່ຫ່ວງຄົນລະຄົນບ້ານນີ້ ໃຜຊິບໍ່ຫ່ວງກັນບໍ່ວ່າ? ມັນໃຜກໍແພງຄູ່ຄົນແຫຼະ ບໍ່ວ່າເດີ. ແມ່ຍາຍກໍແພງຄືກັນ. ເປັນຫຍັງ? ເປັນຫຍັງ? ສຽບທ້ອງ. ກິນເຂົ້າຢູ່ບໍ່ລະ? ໂຕນີ້ນີ້ບາດມັນໃຫຍ່ນີ້ ໄດ້ກິນໄດ້ໜໍ່ໄມ້ນີ້ເນາະ ແຕ່ວ່າບໍ່ສູ້ປູກພວກໝາກມ່ວງເດ້ຂ້ອຍ. ໜ້າບ້ານເຈົ້າຕ້ອງປູກລຽນໆໆໄປ. ຊື້ຕົ້ນດຽວບໍ່ມື້ນະ? ມັນແພງບໍ່? ຕົ້ນເທົ່າໃດກໍລືມແລ້ວ. 170,000. ເອີ ຕົ້ນໜຶ່ງ 170,000 ແຕ່ເກົ່ານະ ໄປຖາມມື້ນັ້ນນະ ມື້ໄປກັບບ່າວກິດນະ 150,000 ແລ້ວບໍ່ມີເງິນ. ໝາກມ່ວງໃຫຍ່ໆ ຄືຢູ່ເຮືອນບ່າວລາວເດ້. ນີ້ໃດ? ໝາກມ່ວງແອັບເປິ້ນ. ຕາຍໂຕ ພີ່ນ້ອງເອີຍ ບໍ່ຈັກສຽງຫຍັງ ອຶກກະທຶກນຶກນອງຢູ່. ມາແລ້ວຝົນທາງນາໄຄ ໃນແຕ່ບ່າວແສນຢູ່ເປັນໝູ່ບາດນີ້ ພີ່ນ້ອງເອີຍ ເລີຍບໍ່ອັນຢ້ານປານໃດ. ບ່າວແສນກັບບ່າວສາລີ ທາງຜົວນ້ອງແຕເພິ່ນກໍຕຽມກະກຽມເຮັດຮາງຫຼອກຮາງລິນ ຕຽມຝົນຊິມາ ກະກຽມໄວ້. ກຽມໄວ້ຊິບໍ່ອັນສູນເປົ່າບໍ່ນໍບາດນີ້. ຈັກ ຫາກມີສຽງຝົນມາແລ້ວເນາະ ນັ້ນກໍກ້າງຢູ່ ຕ້ອງມາແຫຼະຂ້ອຍວ່າໂພ. ບໍ່ມາກະຢ່າ ເຮັດໄວ້ກະດີ. ເປັນຫຍັງ? ຕຸກລ້າງແລະຖ້ວຍ ມື້ນີ້ຊິຖ່າຍຕຸກລ້າງຖ້ວຍອີກແດ່. ລ້າງແລະຖ້ວຍຕຸກ ມາລ້າງແມ້ ຢ້ານຝົນບໍ່? ບອກນ້ອງຕຸກພີ່ນ້ອງເອີຍ ບາງຄົນກໍຊິເຂົ້າໃຈວ່າບ່າວບອດນີ້ຮ້າຍນ້ອງຕຸກ ຖ່າຍແຕ່ລະຄລິບ ແທ້ຈິງບໍ່ໄດ້ຮ້າຍນ້ອງເພິ່ນ. ແມ່ນ ມັກຫຍອກນ້ອງຕຸກ. ສະບາຍດີ. ຕົກນ້ຳຝົນມາຖ້າເດ້ ຢ່າພໍຕົກ ຕົກກ່ອນຈັ່ງໂຈ້ ຖ້າຕົກໄວ້ແລ້ວມັນບໍ່ຕົກເດ້. ແມ່ນແລ້ວ ປຶກສາກັນຫຍັງ ນ້ອງຕຸກກັບອັນນ້ອງແຕຄືນນີ້ ຄືວ່າເປັນຄວາມລັບແທ້ ຮະ ບໍ່ຕຸກ ປຶກສາກັນຫຍັງຄືນນີ້ ຄືວ່າຄວາມລັບພິລຶກແທ້. ເວົ້າແຕ່ເນາະ ຄວາມລັບເນາະ ເວົ້າບໍ່ໄດ້ບໍ່? ໂອ້ ມີຮອດຄວາມລັບເດີນ້ອງຕຸກຄູ່ມື້ນີ້. ເບິດ ຮະ? ເຂົາເບິດ 10 ແລ້ວຄວາມລັບ ເບິດ 10 ຄວາມລັບລະ. ເອົາແຫຼະ ມີຮອດຄວາມລັບກໍເບິດ 10 ເນາະ ບ່າວສາລີ. ໄດ້ນີ້ ເວົ້າຫຍອກນ້ອງເພິ່ນ. ຊິໄປລ້າງຖ້ວຍບໍ່? ໄປລ້າງໄໝ ພວກຝົນຈະໄດ້ຕົກນີ້. ຝົນມາເພິ່ນແລ່ນເນາະ ພ້າວໄດ້ ພວກນ້ອງແຕເອົາລູກໃຫ້ນະ. ຝົນມາບັດຍາກເດ້. ມີຫຍັງກະຊ່ອຍກັນບໍ່? ລົງເມັດເດ້. ບໍ່ທັນລະເດ້ຫາເນາະ. ຊ່ວຍເຂົາດ້ວຍ. ໃສ່ເຂົ້າແລ້ວຊິຕົ້ມຫຍັງກິນນະ? ໃສ່ຫຍັງເກາະ? ເມນູຫຍັງບໍ່ແລງນີ້ນະ? ປຽກນະເລີຍ. ມີລົດລົງໄປຊື້ ຝົນກະຕົກເລີຍ. ບໍ່ມີລົດນະ ເງິນກໍບໍ່ມີເລີຍ. ບໍ່ມີລົດ ເງິນກໍບໍ່ມີ. ເງິນເບິດແລ້ວບໍ່ດຽວນີ້? ເງິນມື້ນັ້ນເດ້ເບິດແລ້ວ ບ່າວຈິດ ບ່າວຄຳມອບໃຫ້ມື້ນະ. ເບິດລະ ເບິດແລ້ວ ໄປຊື້ຫຍັງ? ວ່າຊິຂໍແບ່ງໃຊ້ຈັກເລັກຈັກໜ້ອຍເນາະ. ເອື້ອຍກໍຢືມເດ້ມື້ນັ້ນ ມື້ໄປຕະຫຼາດ ເອື້ອຍກໍຢືມ. ຂ້ອຍວ່າຊິຂໍຢືມນຳເຈົ້າຈັກເລັກຈັກໜ້ອຍ ນ້ອງຕຸກພັດໃຊ້ເບິດລະ. ບໍ່ໄດ້ຄ່ານ້ຳມັນເນາະ. ພໍໄດ້ໃຊ້ຈ່າຍນີ້ແລ້ວ ຂ້ອຍກໍໄດ້. ເອົາເຂົ້າມາໄດ້ໄປເລີຍ ຝົນຕົກຢ້ານໄມ້ສັ່ນນະ ບ່າວບອດ. ຝົນມາແລ້ວເນາະ. ເອີ ຝົນຖືກໄມ້ນີ້ ຖືກໂທລະສັບແຮງເຕັກ. ມັນຫຼາຍຢ່າງເນາະ. ໃຫ້ແລ້ວບັດນີ້ ມັນໃຫຍ່ຕິເອີຍ. ເອື້ອຍກໍຢືມໄປກະຈັກແສນກໍ ແສນດຽວ ແສນດຽວ ແລ້ວກະ ເດີ ຊິໄລ່ຟັງ ແນວກິນ ຂອງກິນມື້ນັ້ນນະ ເງິນເພິ່ນ. ຄູ່ມື້ ຄູ່ມື້ນະ ເຮົາຊື້ແນວກິນນະ ກູເບິດເງິນນັ້ນນະ. ເຮົາຊື້ແນວກິນຄູ່ມື້. ບໍ່ຊື້ມັນບໍ່ໄດ້ກິນແນ່. ແມ່ນແຫຼະ. ບໍ່ໄດ້ກິນຫຍັງບັດນີ້ເບິດ. ເງິນລ້ານໜຶ່ງນະເບິດແຫຼະ. ຈັກມື້ແລ້ວ? ຈັກມື້? ຫຼາຍມື້ຢູ່ເນາະ. ຂ້ອຍບໍ່ໄດ້ມາສອງມື້ ສອງສາມ ສາມມື້ນີ້ເບິດລ້ານໜຶ່ງ. ຫ້າມື້ ສີ່ມື້ນີ້ໄດ້. ມີແພມເພີດໃຫ້ລູກເພິ່ນ ຫຼາຍອັນ ເຂົ້ານຳເດ້. ຄືວ່າຂອງເດັກນ້ອຍ. ໂອ້ ຂອບໃຈວ່າ ຂອງເດັກນ້ອຍນະ ລົມແຮງ. ເຂົ້ານ້ຳຊ້ຳປາ ນົມ. ຂະໜາດເຮົາກິນນົມແມ່ເດ້ເນາະ. ແມ່ນ. ວ່າກິນ ເອົາ ເຮົາຈະຄືບໍ່ເກັບຕົວນັ້ນ. ໂອ້ຍ ຂ້ອຍຊິໄດ້ ເອົາ ຝົນຕົກແຮງ ແຮງຊິບໍ່ແຫ້ງຕື່ມແລ້ວ. ຈົບຄລິບກ່ອນ ມັນພາຍຸແຮງໂພດ ຢ້ານໄມ້ຂ້ອຍຕາຍ ຂ້ອຍຊິເອົາໄມ້ເຂົ້າກ່ອງໄວ້ກ່ອນ. ອໍ ເຂົ້າໄວ້ບໍ່? ມັນຍືດຍາວສົມຄວນແລ້ວຫັ້ນນະ. ໂດຍໆ ເອົາ ສະບາຍດີ ສະບາຍດີ ສະບາຍ. ບໍ່ ຈະພາໄປອີກ. ບໍ່ໃຫ້ອ້າຍພາໄປໃສອີກ? ຈະພາເມືອ. ລາວຍັງບໍ່ໄດ້ເມືອ ລາວເອົາໄມ້ເຂົ້າກ່ອງ. ຈົບຄລິບຊື່ໆໄດ໋. ເອີ ຊິມີແນວຊິເວົ້ານຳບໍ່? ມີແນວຊິເວົ້າ? ເອີ ຄວາມລັບຊິບອກ. ເອີ ໄດ້ ອ້າຍຊິຟັງຫຼັງໄມ. ນ້ອງຕຸກມີຄວາມລັບຫຍັງເນາະ?